ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໂອເລ Channel ເນາະ. ມື້ນີ້ໂອເລຊິມາພາເປີດກ່ອງ ບໍ່ໄດ້ພາມາກິນນຳໄວ້ເດີ. ສັ່ງເຄື່ອງມາຈາກລາຊາດ້າເນາະ ມາຖ່າຍເບິ່ງວ່າມັນຊິຕົງຕາມທີ່ເຮົາສັ່ງບໍ່ນະ. ມາເລີ່ມແກະເລີຍ. ອັນແລກ ອັນນີ້ແມ່ນຫູຟັງເນາະ ດຽວເຮົາມາແກະເບິ່ງ ຕາມຮູບທີ່ເຮົາສັ່ງຢູ່ໃນເວັບບໍ່. ເຄື່ອງຊິມາແບບໃສ່ຊາກ ແລ້ວກໍຫູຟັງ. ຖືວ່າຕົງປົກຢູ່ເນາະ ຄືຢູ່ ແຕ່ວ່າຍັງບໍ່ຮູ້ ຍັງບໍ່ ອັນລະກ່ອນມາທົດລອງອັນນີ້ຄືແນ່ວ່າມັນຊິໃຊ້ໄດ້ແທ້ບໍ່ ແຕ່ວ່າຝາມັນນັ້ນເລີຍ. ອັນທີສອງ ມັນກ່ອງ ອັນນີ້ແມ່ນ ອໍ ອັນນີ້ແມ່ນໄມເນາະ ເອົາໄມເກັບໄປ. ອັນນີ້ບໍ່ບອກກັນອາດຈະຮູ້ເນາະ ແປ້ນພິມເນາະ. ມີຊິມ ແກະນີ້ກ່ອນ. ຖືວ່າຫໍ່ດີເນາະ ແຕ່ລະຢ່າງເນາະ ສອງຊັ້ນ. ໃນຊິມ 64 ກິກ ເປັນເມມໂມຣີ. ຕໍ່ໄປ ເມົາສ໌ກັບຄີບອດໄຮ້ສາຍ. ບໍ່ຕົງປົກຢູ່ເນາະ. ໃຊ້ຖ່ານຈັກກ້ອນ ສອງກ້ອນ ຖ່ານສອງກ້ອນ. ດຽວເຮົາກໍມາທົດລອງໃຊ້ເທື່ອໜຶ່ງວ່າມັນຊິໃຊ້ໄດ້ແທ້ບໍ່. ຕໍ່ໄປ ອັນນີ້ແມ່ນແຜ່ນຮອງ. ໂອ້ ງາມ ເຮັດມາງາມ ກ່ອງມາງາມ. ແຜ່ນຮອງເນາະ. ໂອ້ ຜ່ນໃຫຍ່ພໍສົມຄວນເນາະ ນຶກວ່າມັນຊິບໍ່ໃຫຍ່ປານນີ້ຕອນສັ່ງ. ເບິ່ງໃນຮູບຄືຊິບໍ່ໃຫຍ່ປານນີ້. ຄັກໄດ໋ ໂອ້ຍ ໄຮໄລຂອງເຮົາ ໃຫຍ່ສຸດກ່ອນໝູ່ ແຊງກ່ອນໝູ່. ໄປແບບໄວໆເນາະ ແກະແບບຟ້າວໆ ເຮົາກໍຟ້າວເບິ່ງ. ໂອ້ ຍັງອີກຊັ້ນໜຶ່ງ. ອັນນີ້ລາຍການ ໃສ່ນີ້ ເຄື່ອງແຖມ ກະເປົາໜຶ່ງອັນ. ມີສາຍ ມີສາຍໜຶ່ງກັບໜຶ່ງ ປິກກີຕາແຖມໜຶ່ງອັນ. ນີ້ສາຍສະພາຍ ສາຍສະພາຍໜຶ່ງອັນ. ອັນນີ້ສາຍໜຶ່ງສາຍສອງແຖມໃຫ້ ແຖມເປັນສາຍໜຶ່ງກັບສາຍສອງ. ມີເຫຼັກຫັນປ່ອຍພ້ອມໜຶ່ງ. ແຕກໆ ລະແຕກໆ ແຕກໆ ລະ ໂຕໃຫຍ່ກັນໝູ່ເລີ່ມແຕກໆ. ສີບໍ່ຕົງ ເຮົາສັ່ງໄປແບບໜຶ່ງ ແຕ່ວ່າໄດ້ມາແບບໜຶ່ງ ແຕ່ວ່າຍີ່ຫໍ້ດຽວ ແຕ່ວ່າຍີ່ຫໍ້ດຽວກັນ ແຕ່ວ່າສີບໍ່ຕົງແລ້ວໜຶ່ງ. ຫໍ່ໂຄດດີ. ເບິ່ງກ່ອນ ອີກຊັ້ນໜຶ່ງ. ເລີຍ. ຖືວ່າໂອເຄເນາະ ແຕ່ວ່າຢ່າງໜຶ່ງຄືສີບໍ່ຕົງ ມັນອາດຈະເປັນຈັ່ງຊີ້ບໍ່? ອັນນີ້ມັນສີ ດຽວຂ້ອຍຊິເອົາຮູບຂຶ້ນໃຫ້ເບິ່ງເນາະ ໂຕທີ່ວ່າຂ້ອຍສັ່ງ ແລ້ວກະໂຕທີ່ໄດ້ ແຕ່ວ່າກະງາມ ງາມ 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 ແຕ່ວ່າຄໍຮູ້ສຶກຢາກສັ່ນເລີຍ ຈັກບາດວະ ໜຶ່ງ ເນາະ ແຕ່ທີນີ້ເບິ່ງຄລິບນີ້ກ່ອນເນາະ ເຮົາຊິມາຕິດເລື່ອງນີ້ ກໍຖືວ່ານັ້ນເນາະ ຖືວ່າຕົງປົກຢູ່ ແຕ່ວ່າບໍ່ຮູ້ມັນຄຸນນະພາບມັນຊິເປັນຈັ່ງໃດ ດຽວຖ້າເບິ່ງຄລິບຕໍ່ໄປເດີ. ແລ້ວກໍຍັງມີອີກອັນໜຶ່ງ. ຖ່າຍຫັ້ນ. ອັນນັ້ນກໍແມ່ນສັ່ງມາຈາກ ກໍຖືວ່າເນາະ ໂອເຄຢູ່ ອາທິດໜຶ່ງຈັດສົ່ງ. ແລ້ວກໍມາ ເຮົາມາລອງອັນຕັ້ງສາຍ ຊິມາລອງກວດເຊັກເບິ່ງເຄື່ອງວ່າມັນຊິໃຊ້ປະມານເທົ່າໃດເນາະ. ຄລິບນີ້ກໍຂໍຈົບສ່ຳນີ້ກ່ອນ ຖ້າວ່າເປັນຄລິບຕໍ່ໄປກໍຊິເປັນຄລິບ ວ່າມີກໍຊິພາມາເບິ່ງວ່າມັນໃຊ້ໂອເຄບໍ່ເນາະ. ລອງໃຊ້ກ່ອນ.